ເຫັນບໍ່ ມາຮອດ ຂ້ອຍຕົ້ມທ່າໂລດ ໂຕຮ້ອນໆ ເອີ ໝານ ໂຕໃຫຍ່ ກິນໝົດທີມງານກໍບໍ່ໝົດ ໃສ່ນ້ຳຫຼາຍໆ ເອີ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ໄປຮັບພານໄມ ແລະກະລຸງບ່າວຊິນ ໄປຮັບຢູ່ເຊໂນ ເພາະວ່າເຂົາເຈົ້າບໍ່ມີລົດຂຶ້ນມາພີ່ນ້ອງເອີຍ. ໃນພານເດືອນກໍບໍ່ໄດ້ຖ່າຍຕອນໄປມື້ວານນີ້ ລົມຈົນບໍ່ເຫັນຮອດທາງ ໃຄແນ່ຂີ່ລົດໃຫຍ່ ຂີ່ລົດຈັກໄປບໍ່ໄດ້ເລີຍ. ໄປຫາກິນແຖວໆເຄີຍເຮົາໄປແຫຼະພີ່ນ້ອງເອີຍ ເຄື່ອງກໍໜັກຢູ່. ດຽວຕິດຕາມຊົມການເດີນທາງມື້ນີ້ເດີພີ່ນ້ອງເອີຍ. ເຄື່ອງກໍເຕັມ. ສະບາຍດີປ້າພິມ. ສະບາຍດີ ສອງເທື່ອ. ບໍ່ໄດ້ລຸ ອັນນ່າ ພໍ່ຫາກໍເປີດຄລິບເດ້. ເອົາ ເຂົ້າລົງເຄື່ອງນະພິມ. ສະບາຍດີບ່າວຊິນ. ສະບາຍດີ. ໂອ້ ອິດສາບ່າວຊິນເດ້ ໄດ້ໄປສາວງາມເດ້. ຢ້ຽມມາຢູ່ທາງນີ້ຢູ່ເດ້ ຄັກອີ່ຫຼີ. ໂອ້ ເບິ່ງທຳມະຊາດນະ ຄັກ. ສະບາຍດີລຸງ. ສະບາຍດີ. ໂອ້ ພໍ້ໜ້າພໍ້ຕາແລ້ວເນາະ. ອັນນີ້ FC ຂອງພານເດືອນເດີ. ໂດຍ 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 ໂດຍ. ອາເມລິກາຄືກັນ ຝາກ ຊິພາມາຈ້ຳແຈ່ວ. ສະບາຍດີ ສະບາຍດີ. ພານໄມຄິດວ່າລາບ ຄືເກົ່າ ພານໄມຄິດວ່າລາບ ຍັງບໍ່ລາບເນາະ. ພານໄມຄົນຫຼໍ່ຄື ເກົ່າ ມັກອີ່ຫຼີເດ້ ບາງຫຼວພານໄມນີ້. ໂອ້ ລົດເອົາເຄື່ອງລົງ ເຄື່ອງມີແຕ່ນ້ຳໜັກ ແຕ່ລະກະສອບເຂົ້າສານພີ່ນ້ອງ ແລ້ວກະເຄື່ອງໃຊ້ນັ້ນແຫຼະ. ເຮືອບໍ່ຢາກໃຫຍ່ປານໃດ ແຕ່ວ່າເຮົາບັນທຸກປະມານໂຕນປາຍ ປະມານນີ້ແຫຼະ. ຕັ້ງໃຈວ່າຫາເງິນນີ້ ເກັບເງິນຢາກໄດ້ເຮືອໃຫຍ່ໆນະ ສະບາຍຕ້ອນຮັບພີ່ນ້ອງເພິ່ນມາແຕ່ໄກ ມາທ່ອງມາທ່ຽວ ແລະເຮົາຍິນດີຕ້ອນຮັບຢູ່. ເຮືອປູນີ້ ພານໄມຊວນບໍ່ ພານພາບໍ່? ຊວນ ຊວນ ຄ່າງານ ກັນແບບວ່າ ອ້າຍພາວ່າຄ່າງານ ຢ້ານວ່າເມຍບໍ່ໄດ້ປ່ອຍ ບໍ່ຈັກອ້າຍພາ. ມາທາງນີ້ຜູ້ສາວ ໄກ່ລະມັນແພງ ແຕ່ກ່ອນແຖວບ້ານເຮົາກໍມີ ເຊື່ອໄດ້ ແຕ່ວ່າເຂດອື່ນນີ້ຄືເຂົາຊິສົ່ງມາຄື ຍັງຖ້າອ້າຍຮຽງໄປພັກລົດໄວ້ກ່ອນ. ຢູ່ພີ້ຝົນຕົກ ແຕ່ບໍ່ຄ່ອຍແຮງປານໃດ ສັງເກດເບິ່ງ ແຖວດົງເຫັນ ແຖວພະລານ ແຖວເມືອງພີນ ຝົນຕົກລັດທາງ. ມື້ຄືນນີ້ ໂປ້ ພີ່ນ້ອງເອີຍ ກົບຂຽດ ໄປກາງຄືນມັນຍາກ ວ່າຊິຖ່າຍຄລິບໃຫ້ເບິ່ງ. ມື້ແລງສັງເກດເບິ່ງ ຝົນຕົກແນ່ນອນພີ່ນ້ອງເອີຍ. ຝົນຕົກໄດ້ກິນອຶ່ງ ໄດ້ກິນກົບ ໄດ້ກິນຂຽດ. ມາຮອດທີ່ພັກແລ້ວພີ່ນ້ອງເອີຍ ຂີ່ເຮືອ. ໂອ້ ເກືອບອັນຕະລາຍພີ່ນ້ອງ ເກືອບຂາຫັກ. ເຮືອຂຶ້ນກ້ອນຫີນ ກ້ອນຫີນໃຫຍ່ໆ ບໍ່ໄດ້ເຫັນ ເຄື່ອງມັນເຕັມທາງໜ້ານະ ຂັບເຮືອ ເກືອບອັນຕະລາຍ. ເອົາເຄື່ອງຂຶ້ນກ່ອນ. ນີ້ໝູປ່າພິມ ໝູຂຽວ. ຂ້າງໃນມັນເປັນສີແດງ. ໄປ ບໍ່ພັງ ຢາມມອງ. ກິນເຂົ້າກ່ອນ. ບໍ່ກິນໂລດ ຫາຢາມອງກ່ອນ ເພາະວ່າລອບກ່ອນໃສ່ມອງ ຄິດວ່າຊິລົງ ສຸດທ້າຍຫ້າຫົກມື້ບໍ່ໄດ້ລົງ ລົມ ຫາກໍສອງມື້ນີ້ ອາກາດນິ່ງ ແລ້ວກໍຝົນຕົກ. ລືມຄັກມື້ນີ້ພີ່ນ້ອງເອີຍ ເສຍໃຈຂະໜາດ ລືມເຄື່ອງໄປປະໄວ້ຢູ່ເຮືອນ ລືມລູກປືນຫັ້ນນະ ເສຍດາຍ. ມາປ່າມາໂລດ ໄດ້ໄກ່ປ່າ ໄດ້ໄກ່ປ່າພຸ້ນ ໄກ່ປ່າ. ມາກັບຜູ້ສາວງາມ ຍອງ ກັບແມ່ຮ້າງຂີ້ລາຍ. ຄັນບໍ່ຍອງ ຄັນບໍ່ຍອງບໍ່ມີແຈ່ວກິນ. ໜຶ້ງເຂົ້າ ພໍສຽງນົກຫຼາຍຢູ່. ໂອ້ຍ ເຮັດດາ ຖືຜັກຖືຫຍັງມາປູກເອົາໃນຜັກໂຕເຊວ. ຈັກໜ້ອຍນ້ຳຖ້ວມຕາຍ. ບໍ່ ເຮົາໄດ້ກິນແລ້ວ ບໍ່ຮອດເດືອນໄດ້ກິນແລ້ວ. ເອີ ນົກວົກໆ. ອັນນີ້ຊິໄປຕອນແລງ. ມາຈັກເທື່ອ ສອງ ກໍມາພ້ອມກັນ. ເທື່ອທີສາມຈະມາເນາະ ເທື່ອທີສາມແມ່ນ ໄປຟັງເພດແລ້ວ. ແຊບບໍ່ພິມ? ແຊບ. ສອງເທື່ອມາກໍສອງເທື່ອມາ. ໂຕສຸດທ້າຍ ແຕງ ປີ້ງໄກ່ ປີ້ງໄກ່ ຫອມລົມ. ບ່າວຊິນເພິ່ນມາຫາເຮົາ ຄິດວ່າ 4-5 ໂມງ ສຸດທ້າຍຈົນແຈ້ງ ຈັກໄປຫາກອດໃຜກ່ອນ. ຫຼັບເລີຍ ຫຼັບເລີຍ ນອນ ເອົາຢູ່ເນາະ ນອນຈັກໜ້ອຍ ລຸກມາ ຂີ່ລົດຈັກອອກມາ ຕື່ນມາເຖິງ 5 ໂມງ ໂທ້ ຄິດວ່າຊຸມເຈົ້າໄປແລ້ວ ໂທມາ ຖ້າຢູ່ໃຫ້ມາ. ພໍດີຫາກິນເຂົ້າອີ່ມພີ່ນ້ອງເອີຍ ມາລອບນີ້ມາພ້າວອີ່ຫຼີຫຼໍ ມາຮອດພໍດີມັນຢາກຄ່ຳແດ່ ແລ້ວເຮົາໄປກູ້ມອງ ໄປເບິ່ງມອງຕອນເຮົາໃສ່ປະເລີຍພີ່ນ້ອງ. ຕອນນີ້ຕາເວັນຕົກດິນແລ້ວງາມ ບັນຍາກາດຍາມແລງພີ່ນ້ອງເອີຍ. ຄິດເຫັນຕອນນ້ອຍໆ ຂີ້ຄ້ານໄປໂຮງຮຽນ ອອກໄປຫາກິນ ໃຫ້ນາຍຄູຕາຍເລີຍ. ຂີ້ຄ້ານໄປໂຮງຮຽນ ແມ່ໃຫ້ໄປໂຮງຮຽນ. ຕອນນີ້ປ້າພິມເຂົາເຈົ້າໄປໃສ່ມອງແລ້ວ ທີມງານເຮົາແຍກຍ້າຍກັນໄປ ໄປ ໄປ. ນີ້ລະ ມັນເລີຍຄັບ. ເອີ ຖອຍກ່ອນເດີ ຖອຍກ່ອນ ຖອຍກ່ອນ. ໂອ້ຍ ມາພ້າວພີ່ນ້ອງເອີຍ ປົກກະຕິສ່ຳນີ້ໄດ້ໄປລັດແລງແລ້ວ. ເສຍດາຍລືມເຄື່ອງສຳຄັນເລີຍຢູ່ບ້ານ. ຄັນບໍ່ຝົນຕົກແບບນີ້ ຂ້ອຍຈັດແນ່ນອນ. ກັບມາກໍຫາໄປກິນເຂົ້າກ່ອນແລ້ວແຫຼະເວົ້າ. ໂອ້ໂທ້ ຕາເວັນງາມຂະໜາດເລີຍ ຕາເວັນຕົກດິນ. ເກີໆ ຟັງ ເກີໆ ເດີ. ສົງໄສນະຕາຍໝົດແລ້ວປາ ຫຼືວ່າເປັນປາແດກແລ້ວ ມັນເນົ່າແລ້ວທຸກຄົນ. ບໍ່ ບ່ອນພັກເຮົາໄປຢູ່ພຸ້ນແຫຼະພີ່ນ້ອງເອີຍ ບ່ອນພັກ. ໄປເອົາເຄື່ອງກ່ອນ ເພາະວ່າເຄື່ອງຂອງເຮົາປະໄວ້ຢູ່ນີ້ແຫຼະ. ເອົາຜ້າຫົ່ມ ກະເປົາ ເຂົ້າສານ ໝໍ້ໜຶ້ງເຂົ້າ ຫຼາຍໆຢ່າງ. ພໍດີອອກມາແລ້ວກໍກູ້ມອງເລີຍ. ໄປເບິ່ງໝ່ອງເຂົາເຈົ້າລັກແລ້ວພີ່ນ້ອງເອີຍ ມີຄົນລັກແລ້ວ. ຊ່ວງນີ້ໄດ້ຫຍັງກະຢ້ານ ຂະໜາດໝ່ອງກໍຍັງເອົາ ລົດກໍຍັງເສຍ. ເຮົາຜິດພາດນະພີ່ນ້ອງ ຄິດວ່າກັບມາຮອດບ້ານຊິໄດ້ສາກໄຟສາຍ ຫາເອົາເຂົ້າເອົານ້ຳ ແລ້ວກໍລົງມາອີກ. ສຸດທ້າຍລົມມາ ແລ້ວກໍປະມານ 5-6 ມື້ເພື່ອຊິລົງມາຮອດອີກ. ພໍດີເຂົາເຈົ້າກູ້ ເຄື່ອງຂອງກໍເສຍຫຼາຍຢູ່ເດ້. ຍັງໂຊກດີເປ້ກະເປົາມີຫຍັງເຂົາບໍ່ໄດ້ເອົາ ເຂົາເອົາແຕ່ນ້ຳດື່ມກັບມອງ. ໂອເຄ ຟັງ ໄປຫາໃສ່ມອງຕໍ່ອີກ. ຍັງມີອີກກະສອບໜຶ່ງມອງຫັ້ນນະ ແລ້ວເຮົາຊິໄປຫາໃສ່ຢູ່ພຸ້ນແຫຼະ. ຫາໃສ່ມອງຢູ່ພຸ້ນ. ນາຍພານມັດມາແຕ່ພຸ້ນ ແລ້ວກໍຮອດພີ້ມັດຂຶ້ນພຸ້ນ. ຕອນໄປກະເບົາເລາະຫັ້ນນະ ໄດ້ຫຼາຍ ໄດ້ປາມາກະເບົາເລາະ. ໄປຫາໃສ່ບ່ອນໃໝ່ອີກ ຫາໃສ່ຢູ່ຈຸດນັ້ນແຫຼະ. ມາຮອດທີ່ພັກແລ້ວ ໃສ່ມອງປະ. ຕອນເຊົ້າມື້ອື່ນແຫຼະຊິໄດ້ກິນປາພີ່ນ້ອງເອີຍ ຫາກະໃສ່ມອງ ມອງເພີ່ມອີກເດ້. ນ້ອງດາ ເບົາພາງ ລຸງ ແລ້ວກະຫາໃສ່ມອງ ເບົາພິມ ມື້ອື່ນນີ້ ໂອ້ ມື້ນີ້ສົງໄສຊິໄດ້ປີ້ງແນ່ນອນມື້ອື່ນ ປະມານສີ່ຫ້າໂຕ ບໍ່ວ່າດອກ ບໍ່ໄດ້ປານນັ້ນ. ຕອນນີ້ຍັງຖ້າອ້າຍຮຽງກັບເບົາຊິນຍັງບໍ່ມາຮອດ ພານໃໝ່ເພິ່ນໄປຫາອ້ອມບ່ອນນອນ. ເຫັນບໍ່ລາຍມັນ ຄັນຂ້ອຍບໍ່ໄປນີ້ເຊັດເລີຍ. ອໍ ພີ່ໄຊ ບໍ່ ຂ້ອຍຊື້ລົງມາຫັ້ນ ລະຂ້ອຍວ່າຍ່າງມາທາງນີ້ແນ່ນອນ ແຕ່ວ່າມັນທຶບທາງນັ້ນ ມັນມີແຕ່ກໍໄມ້. ຄັນຂ້ອຍໄປນຳກັນນີ້ ໄດ້ໝູ່ໄດ້ບາງ ອັນນີ້ຂ້ອຍບໍ່ໄປແລ້ວເລີຍເນາະ. ບໍ່ ຂ້ອຍຕັ້ງມາອັນຖ້າເຈົ້າໄດ໋ ເຈົ້າພາຂຶ້ນ. ບໍ່ເຊື່ອ ບໍ່ເຊື່ອ ບໍ່ເຊື່ອ. ອີ່ຫຼີໄດ໋ ຂ້ອຍມາຖ້າເຈົ້າມາ. ໂອ້ຍ ເສຍດາຍພານໃໝ່ເອີຍ ຄັນມາມື້ວານນີ້ ຕົ້ມອຶ່ງ ຕົ້ມອຶ່ງແນ່ນອນ. ອຶ່ງ ອຶ່ງອ່າງ ອຶ່ງອ່າງ. ແມ່ນໆ ບ້ານນີ້ຝົນຕົກແຮງເນາະ. ຝົນຕົກແຮງເດ້ ຟ້າຮ້ອງຟ້າເຫຼື້ອມ. ແມ່ນໆ ບໍ່ໄດ້ຖືນ້ອງມາ ເພາະວ່າມາພ້າວນີ້ ຖືນ້ອງມານີ້ ໂອ້ ພາເພິ່ນໄລ່ເຫັນໄລ່ສັດກາງຄືນ ຕອນແລງຕອນເຊົ້າ ໄລ່ແລ່ນຄັກ. ແມ່ນໆ ມື້ອື່ນມາເອົານ້ອງມາເດີ. ໂດຍໆ ເມືອເອົາກ່ອນ. ຫາປັນກິນເຂົ້າກິນນ້ຳ ໜຶ່ງມາຂໍເວລາພັກຜ່ອນແປັບດຽວພີ່ນ້ອງເອີຍ. ຈັກໜ້ອຍແລ້ວກະ ຈັກໜ້ອຍຂຶ້ນໄປທາງນີ້ ແຖວໆເຄີຍໄດ້ບາງ ຊິພາພານໃໝ່ອອກໄປການເດ້. ນັ່ງພັກຜ່ອນກ່ອນ ຕອນນີ້ເດືອນແຈ້ງຢູ່. ເສື້ອຄູ່ບໍ່ຄັນເດືອນ ເຫັນບໍ່ ມາຮອດ ຂ້ອຍຕົ້ມຖ້າໂລດ ໂຕຮ້ອນໆ ເອີ ໝານ. ໂຕໃຫຍ່ ກິນໝົດທີມງານກໍບໍ່ໝົດ. ໃສ່ນ້ຳຫຼາຍໆ. ເອີ ໄປທາງເລີຍອີກບັດນີ້. ຊິອອກໄປຕາມເສັ້ນທາງແລ້ວຂຶ້ນພູເລີຍ ພັນທິນ. ຂຶ້ນພູເລີຍບໍ່? ໂດຍ ໃຫ້ພັນທິນພັກຜ່ອນກ່ອນ ເພາະວ່າເດີນທາງໄກ ມື້ອື່ນຊິອອກໄປທາງໃໝ່ອີກ. ມາແລ້ວ ກ້ຽວໄປເລື້ອຍໆບັດນີ້. ແລ້ວຊິກ່ຽວລົງມາແລ້ວ ກໍລົງທາງເກົ່າແຫຼະ. ບໍ່ ຢ່າລົງມາແນວນີ້ເດ້ ລົງມາແນວນີ້ກໍໄດ້. ແນວໃດ ໃນພາແນດ ໄດ້ແຕ່ເລາະ ບໍ່ໄດ້ໄດ້ຫຍັງເລີຍ ບໍ່ໄດ້ຍິງຈັກບາດເລີຍ. ໂອ້ ຄ່ຳ ຢ່າເຮັດໄດ້ຄືພານໃໝ່ ຫາບ່ອນ ຫາອ້ອມບ່ອນນອນ. ໂອ້ຍ ອ້ອມກໍອ້ອມແລ້ວເນາະ ເລາະໜ້ອຍໜຶ່ງກໍຄ່ຳແລ້ວ ມືດແລ້ວ ເລາະ 10-20 ນາທີກໍຄ່ຳແລ້ວ. ບໍ່ພາງສອງສາມມື້ມິດຊະໝອຍ ຢູ່ໃສ ໄປຫາຜູ້ສາວບໍ່? ບໍ່ ໄປຫາກິນນຳໝູ່ ໄປຫາໃສ່ໝໍ້ ໃສ່ເບັດໃສ່ໝໍ້. ຕອນນີ້ນ້ອງດາເພິ່ນຕົ້ມນ້ຳລວກໄກ່ປ່າກ່ອນ ລວກຂົນໄກ່ປ່າກ່ອນ. ພ້ອມແລ້ວບໍ່ອ້າຍໃໝ່? ໂອ້ ພ້ອມ. ໂອເຄພີ່ນ້ອງ ຕິດຕາມຜົນງານຕອນແລງໆ ຕອນນີ້ເວລາ 7 ໂມງ ຫຼືວ່າ 8 ໂມງ ຊິອອກໄປການ ມານໂຕຫຍັງ ຕິດຕາມຊົມເດີພີ່ນ້ອງ. ແນວໃດພິມ ແລ້ວເຮົາກັບບ່າວພິມບໍ່ມີຜ້າຫົ່ມ ຜ້າຫົ່ມປຽກແລ້ວ ເຂົາໄປປະໄວ້ເຄື່ອງຢູ່ປ່າລືມ. ຢ່າລືມໃສ່ເສື້ອແຂນຍາວເດີພິມ ໃສ່ຊົງຂາສັ້ນ. ຢູ່ບ່ອນນີ້ແຫຼະ ນີ້ໃຊ້ໄຟສາຍ ຢ່າພາລົງເລີຍ ແມງງອດຂີ້ເຂັບແຖວໆນີ້ອັນຕະລາຍ ສັດມີພິດ ຝົນຕົກໃໝ່ໆ. ນອນໂລດ ນອນໂລດ ບໍ່ກິນເຂົ້າກໍໄດ້. ກິນແລ້ວ ກິນແລ້ວ. ອີຫຍັງກິນ? ກິນມາມ່າ. ໂອ້ ຂອບໃຈປູ່ເດີ ປູ່ເພິ່ນຊື້ເປມານອນ ເປໃໝ່ ເພິ່ນໄດ້ຂອງໃໝ່ແລ້ວ. ຂຶ້ນໄປປະມານເຄິ່ງທາງແລ້ວພີ່ນ້ອງ ຍັງບໍ່ມານ ເສຍດາຍທີ່ສຸດເລີຍ. ນາຍພານນັ້ນລືມຂີ້ເຈຍພີ່ນ້ອງເອີຍ ບໍ່ໄດ້ຖືອາວຸດມາເລີຍ ມີແຕ່ອ້າຍໃໝ່ເພິ່ນຍ່າງໄປກ່ອນ. ມາຮອບນີ້ຄືຊິບໍ່ໄດ້ຊອຍຈຸ ນາຍພານນະລືມ. ຟັງເບິ່ງຕອນເຊົ້າມື້ອື່ນ ຄັນວ່າເຮົາບໍ່ໄດ້ເມື່ອຍ ຕ້ອງເມືອເອົາແນ່ນອນ. ຫຶ ໂອ້ ອຶ່ງອ່າງ ອຶ່ງອ່າງພີ່ນ້ອງ. ຫາຈັບອຶ່ງກ່ອນ ໄປຮອດພຸ້ນຈັກໜ້ອຍ ຫາຈັບອຶ່ງ. ເສຍດາຍປີກາຍໄດ້ຈັບອຶ່ງ ອ້າຍຮຽງ ນ້ອງດາ ແລະກະແມ່ພິມ. ປີກາຍນະໄດ້ເຫັນໂຕໜຶ່ງ ໝານຢູ່ ຝົນຕົກ. ກິນອຶ່ງມັນເມື່ອຍເດ້ພານໃໝ່ ບໍ່ຄືເຮົາກິນສັດແນວອື່ນ. ເມື່ອຍກິນບໍ່? ອຶ່ງຢາງ ສຽງອຶ່ງຮ້ອງພີ່ນ້ອງ. ໂອ້ໂຫ. ແມ່ນ. ເສຍດາຍ ເສຍດາຍມື້ວານນີ້ມາບໍ່ຮອດເນາະ ມາຮອດມື້ວານນີ້ຄັກຢູ່. ເອົ້າ ເມັດເລີຍ. ນີ້ພີ່ນ້ອງ ອຶ່ງ ອຶ່ງ ມາຈັບອຶ່ງກ່ອນ. ໄດ້ແລ້ວ ໄດ້ແລ້ວ ໄດ້ໂຕໜຶ່ງແລ້ວ. ໄດ້ສາມສີ່ໂຕພີ່ນ້ອງ ມາບໍ່ທັນ. ມື້ຄືນນີ້ໄດ້ຫຼາຍກວ່ານີ້ອີກ. ອຶ່ງຄາງບໍ່ຫຼາຍນະ ມື້ຄືນນີ້ປະມານ 20 ຫຼືວ່າ 30 ໂຕໄດ້ແນ່ນອນ. ເສຍດາຍມາບໍ່ທັນ. ໂອ້ ມີແຕ່ໂຕໃຫຍ່ພີ່ນ້ອງ ໜຶ່ງ ສອງ ສາມ ຍັງສາມໂຕອຶ່ງ. ເຂົ້າເລິກອີ່ຫຼີ ເຂົ້າຖ້ຳ ໄດ້ອຶ່ງພີ່ນ້ອງ ຈັບປະມານ 10 ປາຍໂຕເລີຍ. ນີ້ ອຶ່ງຢາງ ບ້ານເຮົາເອີ້ນອຶ່ງຢາງ. ໂອ້ ພານໃໝ່ຈັດແລ້ວ ພານໃໝ່ຍິງແລ້ວ. ອຶ່ງຢາງພີ່ນ້ອງ ປະມານ 10 ປາຍໂຕປະມານນີ້ແຫຼະ ພໍດີບໍ່ມີບ່ອນໃສ່ ຢາງເຕັມມືເລີຍ. ເປັນນາຍພານອຶ່ງ ເປັນນາຍພານອຶ່ງກ່ອນພີ່ນ້ອງເອີຍ ພໍໄດ້ຕົ້ມຕອນເຊົ້າມື້ອື່ນ ຫຼືວ່າປີ້ງ. ອຶ່ງອອກໃໝ່ໆ ກິນແຊບພີ່ນ້ອງ ຄັ້ງແລກຂອງປີ 25 ເລີຍ ທີ່ວ່າໄດ້ຈັບອຶ່ງ ໄດ້ກິນອຶ່ງ. ເສຍດາຍນາຍພານ ໂອ້ ພີ່ນ້ອງເອີຍ ໃນໃຈນີ້ຢາກໄປການ ຝົນຕົກ ແລະ ເວລາເຮົາຍ່າງຢຽບໃບໄມ້ ຢຽບຫຍັງ ບໍ່ຢາກດັງປານໃດ. ໜຶ່ງມາມັນຍາກກັບເດືອນແຈ້ງນັ້ນແຫຼະ. ຍັງຖ້າອ້າຍໃໝ່ເພິ່ນຍິງບາງໜ້ອຍກ່ອນ. ປາດ ພີ່ນ້ອງ. ພານຮ້ອງພີ່ນ້ອງເອີຍ. ມັນຕື່ນ ເດືອນແຈ້ງ. ວູ້ ພໍດີເລາະກັບ ນາຍພານນະຕົກໃຈ ເກືອບນາຍພານຕຳ. ພານໃກ້ໆ ພີ່ນ້ອງ ບໍ່ຢາກເບິ່ງ ສ່ວນຫຼາຍບໍ່ຢາກເບິ່ງເດືອນແຈ້ງ. ຍິງກໍບໍ່ຕາຍນະ. ບໍ່ ຄັນເດືອນນັ້ນນະ ເດືອນດັບນະໄຄຢູ່. ລົງຫາທີມງານພີ່ນ້ອງເອີຍ ບັດລົງ ບັດຕອນກັບພໍດີພໍພານໂຕໜຶ່ງ. ມາແຕ່ລະເທື່ອນີ້ພໍຕະຫຼອດເນາະ ພານໃໝ່. ແຖວນີ້ນັ້ນຫຼາຍອີ່ຫຼີໄດ້ພານ ມາຮອບກ່ອນກັບບ່າວເພັດ ໄດ້ບາງໂຕໜຶ່ງ ບາງຖົງສອງ ສາມ ສາມໃນບາງຖົງ ບາງຖົງສາມ ພໍພານອີກ ບໍ່ທັນໄດ້ຍິງ. ງຶດເນາະ ພານເດືອນ ບໍ່ພໍອັນບາງນ້ອຍເນາະ ຊ່ວງນີ້ເນາະ ບໍ່ພໍເລີຍ ໄປຢູ່ໃສເບິດ. ເສຍດາຍ ພໍໝາກໄຮຍັງບໍ່ທັນໄດ້ສຸກເນາະ ບໍ່ທັນໄດ້ສຸກຄັກໝາກໄຮພີ່ນ້ອງເອີຍ. ຍັງອີກ 5-6 ມື້ປະມານນີ້ແຫຼະ ໝາກໄຮພໍດີສຸກເລີຍ. ພໍດີລົງມາຮອດທີ່ພັກແລ້ວພີ່ນ້ອງເອີຍ ໄດ້ແຕ່ອຶ່ງບໍ່ໝານ ພໍໄດ້ກິນ ພໍໄດ້ຕົ້ມຕອນເຊົ້າມື້ອື່ນ. ພໍພານພີ່ນ້ອງເອີຍ ແລ້ວກໍຍິງບາງບໍ່ໄດ້ ເສຍດາຍຂະໜາດ. ຫາກິນຍາກອີ່ຫຼີເດືອນແຈ້ງ ເດືອນແຈ້ງແບບນີ້ ໜຶ່ງມາສັດນ້ອຍ ແລ້ວກໍສອງມາ ບ່າງນ້ອຍບ່າງໃຫຍ່ ສ່ວນຫຼາຍໄດ້. ສັດໃຫຍ່ນີ້ມັນບໍ່ຢູ່ ເວລາເຮົາໄປການ ບໍ່ຢາກເບິ່ງໃຜຜ່ານພີ່ນ້ອງ. ກະສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນເດີ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມ. ໄປພໍ້ກັນວິດີໂອໜ້າ. ບາຍ.